ໄມ້ແປ້ນນີ້ນະ 28 30 ມື້ດຽວເພິ່ນເລື່ອຍນີ້ ທັງໄມ້ເຄື່ອງກັບໄມ້ແປ້ນ ໜ້າ 20 ປາຍ 28 ໂຄດເມື່ອຍແລ້ວ ຍັງຊິ ອັນນີ້ ເມືອບ້ານນີ້ມື້ນີ້ ຊິແກ່ຄົນຮອດທ່ຽງພຸ້ນແຫຼະ ຕາມທັນໄດ໋ມື້ນີ້. ໂອ້ຍ ເມື່ອຍທຸກຄົນ ແກ່ມາແຕ່ປ່າພຸ້ນ ມາອັນນີ້ຮອດທ່ຽງນີ້. ໂອ້ ຕຳ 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 ທ່ຽງ. ໂອ້ ຝົນຕົກເບິດມື້ມື້ນີ້ ຫາກໍມາຮອດທ່ຽງນາແລ້ວທຸກຄົນເອີຍ. ມານີ້ ສົ່ງໄມ້ເຄື່ອງ ແລ້ວກໍໄມ້ແປ້ນ ແລ້ວກໍໄມ້ປອນນີ້ ຫາກໍມາຮອດພີ່ນ້ອງເອີຍ. ສະບາຍດີ FC ພີ່ນ້ອງຜູ້ຕິດຕາມເບິດທຸກຜູ້ທຸກຄົນ ບໍ່ວ່າທີ່ຢູ່ພາຍໃນ ແລະກໍຕ່າງປະເທດ ທີ່ເຂົ້າມາຮັບຊົມຄລິບບ່າວຊີຊົນນະບົດລາວເນາະ. ມື້ນີ້ບ່າວຊີກໍມີຄລິບມາຝາກມາຕ້ອນໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມອີກເທື່ອ ກໍຊິອອກເມືອສວນຂຶ້ນພູມື້ນີ້ ອອກມາແຕ່ເຊົ້ານີ້ແຫຼະພີ່ນ້ອງເອີຍ. ຄືນນີ້ກໍເອື້ອຍໄດ້ໂທຫາບ່າວຊີບອກ ອັນນີ້ແກ່ຄົນໄມ້ເຄື່ອງ ຫຼືວ່າໄມ້ແປ້ນ ໄມ້ແປ້ນ ໄມ້ເຄື່ອງ ອັນນີ້ເຮົາສ້າງກະຕູບບໍ່ທັນແລ້ວທຸກຄົນເນາະ ກະຊິ ອັນນີ້ ມາແກ່ຄົນມື້ນີ້ ສອງຄືນແລ້ວ ເອື້ອຍກັບພີ່ອ້າຍເພິ່ນກໍໄດ້ນອນຖຽງ ແລ້ວກະອີ່ພໍ່ເນາະ ເພິ່ນກະໄດ້ໄປນຳ ນອນຖຽງກະ ນອນສວນກະສອງຄືນແລ້ວທຸກຄົນເອີຍ. ວານນີ້ກະບ່າວຊີກະ ອັນນີ້ໄຖນາ ວ່າຊິຕົກກ້ານີ້ແຫຼະ ໄຖຫຸດໄວ້ ປະສອງສາມມື້ກະຊິມາ ອັນນີ້ໄຖຄົນຄາດ ແລ້ວກະຊິຕົກກ້າເນາະ. ຫາກະເຄີຍ ຫາກະໄດ້ ອັນນີ້ໄຖມື້ວານທຸກຄົນເອີຍ. ອັນນີ້ກະເດືອນ 7 ແລ້ວເດ້ ເຂົ້າເດືອນ 7 ເດືອນ 8 ແລ້ວ ຫາກະໄດ້ໄຖນາຫວ່ານກ້າທາງບ້ານເຮົານີ້ເນາະ. ມື້ນີ້ກະ ຄລິບມື້ນີ້ກະຊິພາອັບເດດວິຖີ ຫຼືວ່າເຂົ້າປ່າເຂົ້າດົງອີກທຸກຄົນເນາະ ວິຖີຊີວິດຊົນນະບົດບ້ານເຮົາອີກເທື່ອ. ຊິມາຄົນອັນນີ້ ບໍ່ຮູ້ວ່າພີ່ອ້າຍເພິ່ນໄດ້ເລື່ອຍໄມ້ແປ້ນໄມ້ເຄື່ອງຄົບຫຼືບໍ່ເດ້. ບໍ່ທັນໄດ້ຮູ້ ກະຊິອັບເດດມາເບິ່ງມື້ນີ້ເນາະ. ໃຜທີ່ສົນໃຈ FC ພີ່ນ້ອງທີ່ເຂົ້າມາຮັບຊົມເນາະ ກະຢ່າລືມຝາກຄອມເມັນແດ່ພີ່ນ້ອງເອີຍ ແລ້ວກະຢ່າລືມຝາກກົດຕິດຕາມ ກົດໄລກົດແຊ. ກຳລັງຍ່າງຕອນນີ້ທຸກຄົນເອີຍ. ໄປກັບອັນນີ້ ຫຼານຊາຍເນາະ. ລົດເຮົາກະເອົາຂຶ້ນພູບໍ່ໄດ້ທຸກຄົນເອີຍ ຍາມນີ້ມັນມື່ນ ຖືກຝົນຕົກແລ້ວຂຶ້ນຄ່ອຍລົງຄ່ອຍບໍ່ໄດ້ ກໍເລີຍປະໄວ້ຢູ່ສວນຢາງ. ຍ່າງມາແຕ່ສວນຢາງກະຫາສວນນີ້ກະ 2 ກິໂລກະຮອດພີ່ນ້ອງເອີຍ. ໂອ້ ບັນຍາກາດຕອນເຊົ້າພີ່ນ້ອງເອີຍ ສວຍງາມເນາະ. ນີ້ແຫຼະ ຊ່ວງລະດູຝົນຕົກກະ ບັນຍາກາດກໍໜ້າຈະປະມານນີ້ແຫຼະ. ໃບໄມ້ກໍຂຽວ ສວຍສົດງົດງາມ ຊຸ່ມເຢັນ. ວິດຈາກອັນນີ້ສວນເຂົາເຈົ້ານີ້ກໍຍັງໄກເຕີບ ແລ້ວກໍຊິໄດ້ຂຶ້ນອັນນີ້ຂ້າມຫ້ວຍກະທາ ແລ້ວກໍໄດ້ຂຶ້ນຄ່ອຍອີກ ກວ່າຊິຮອດສວນເອື້ອຍກັບພີ່ອ້າຍ. ໂອ້ ສຽງນ້ຳໄຫຼ. ເອົາລົງສູ່ຫ້ວຍກະທ່າຍ. ໂອ້ໂຫ ນ້ຳຫ້ວຍກະທ່າໄຫຼແລ້ວພີ່ນ້ອງເອີຍ. ນີ້ ວ້າວ ປາຂຶ້ນແນ່ນອນລະ. ຫ້ວຍກະທ່ານີ້ໄຫຼ ອັນນີ້ສູ່ໄປຫາຫ້ວຍແຕ້ວພຸ້ນໃດ໋. ໂອ້ ເລິກເຕີບບໍ່? ໄປທາງນັ້ນບໍ່? ໄປທາງນີ້ບໍ່? ເດ້ ຂຶ້ນຄ່ອຍນີ້ແຫຼະ ແລ້ວກໍຮອດສວນທີ່ອ້າຍເນາະ. ຮຶບ ໂຢ້ ປາໂທ້ ນ້ຳຫ້ວຍກະທ່າໄຫຼແລ້ວພີ່ນ້ອງເອີຍ. ນີ້ ໄປ ໂອ້ ຊິໄດ້ຂຶ້ນຄ່ອຍແລ້ວບາດນີ້. ພຸ້ນນະ ຝົນເລີ່ມຕົກແລ້ວນີ້. ເຫັນວ່າພາບບັນຍາກາດຈັ່ງຊີ້ນີ້ 6-7 ໂມງແລ້ວພີ່ນ້ອງເອີຍ. ຢູ່ພູນີ້ ໂອ້ ຟ້າອາກາດນີ້ແຕກຕ່າງ ທຳມະຊາດກໍສົດຊື່ນເນາະ ຊຸ່ມເຢັນ. ນ້ຳໝອກນີ້ເຕັມປ່າເຕັມດົງເລີຍ. ເມື່ອຍບໍ່? ໂອ້ ຂຶ້ນຄ່ອຍບໍ່ໄຫວ ອອກກຳລັງກາຍແຕ່ເຊົ້າພີ່ນ້ອງເອີຍ. ອັນນີ້ທາງລັດເດ້ນີ້. ບໍ່ຢາກໄປທາງຫຼວງ ມັນອັນນີ້ໂຄ້ງຫຼາຍ. ໂອ້ ສວນນະບ່າວສຸກອັນນີ້. ຍັງຊິຂຶ້ນໄປອີກ ກວ່າຊິຮອດ. ອັນນີ້ຖຽງເກົ່ານະບ່າວສຸກ. ຂຶ້ນຄ່ອຍແຕ່ຫ້ວຍ. ໂອ້ໂຫ ຝົນຕົກແລ້ວພີ່ນ້ອງເອີຍ. ໂອ້ ເຂົ້າໄຮ່ນີ້ໂຄດງາມເລີຍ. ເດ້ ຖຽງ ອັນນີ້ພີ່ອ້າຍກັບເອື້ອຍ. ເມື່ອຍ ເມື່ອຍ ໃກ້ຊິຮອດຖຽງແລ້ວ. ແກ່ຄົນໄມ້ແປ້ນມື້ນີ້ ໄມ້ເຄື່ອງ ຖຽງ ອັນນີ້ໄມ້ເຄື່ອງຖຽງຢູ່ໜ້າສ້າງບໍ່ທັນແລ້ວ. ເດ້ ເຫັນແຕ່ຄວັນໄຟ ບໍ່ຮູ້ວ່າມີຄົນຢູ່ຫຼືບໍ່ນະ. ອີຫຍັງອັນນັ້ນ? ກົບ. ໂອ້ຍ ມັກກິນກົບນະເຈົ້າເນາະ. ໂອ້ຍ ການ ຂີ້ດື້ເວີຍເຈົ້ານີ້. ຮະ ຮອດຖຽງແລ້ວພີ່ນ້ອງເອີຍ ນີ້. ໂອ້ ເດ້ ໄມ້ແປ້ນ. ເດ້ ໄດ້ 20 ປາຍໂຕໄມ້ແປ້ນ. ໄດ້ແລ້ວ ໄມ້ແປ້ນກັບໄມ້ເຄື່ອງຢູ່ນີ້ເລີຍ. ໂອ້ ນີ້ເດ້ ໄມ້ເຄື່ອງ ໄມ້ແປ້ນນີ້ນະ 28 30 ອັນນີ້ເດ້. ພຸ້ນລະ ຊິແບກແກ່ຄົນຮອດຖຽງພຸ້ນ. ຮະ ໄມ້ເຄື່ອງຫະ. ໄປໆ ຢູ່ພຸ້ນກ່ອນ. ອ້າ ໄມ້ເຄື່ອງຢູ່ນີ້. ເຂົ້າມາ ອ້ ເດ້ ຫ້າຫົກທ່ອນບໍ່ຫຼາຍ ໄມ້ເຄືອງນະ ມື້ດຽວເພິ່ນເລື່ອຍນີ້ ທັງໄມ້ເຄືອງກັບໄມ້ແປ້ນ ພໍດີຖືກຢູ່ 30 ປາຍໂຕ ໄມ້ເຄືອງ. ເອົາ ພີ່ນ້ອງເນາະ ກະຊິ ອັນນີ້ແກະຂົນໄມ້ແປ້ນກັບໄມ້ເຄືອງກ່ອນ ເພາະວ່າບໍ່ມີມືກ້ອງແດ່ ພີ່ນ້ອງເອີຍ ກໍເລີຍບໍ່ໄດ້ອັບເດດເນາະ ກວ່າຊິໄດ້ແກະຂົນ ໂອ້ ຊ່ອງເພັດອີ່ຫຼີນີ້ ປາໂທ້ ໜ້າ 20 ປາຍ 28 ເກືອບເຂົ້າ 30 ສອງເພນ ໃຫ້ຫຼານຊາຍອີກເພນໜຶ່ງ ຍັງເຫຼືອແຕ່ສອງເພນທຸກຄົນ. ໂອ້ ຂົນແກະມາແຕ່ເຊົ້າ ຫາກະແລ້ວນີ້ 2 ຊົ່ວໂມງປາຍ ໜັກໆ ທຸກຄົນນະ. ບໍ່ໄດ້ອັບເດດຕອນແບກໄມ້ທຸກຄົນນະ ບໍ່ມີມືກ້ອງນີ້ແຫຼະ ກໍເລີຍບໍ່ໄດ້ອັບເດດເນາະ. ໂຄດເມື່ອຍລະ ຍັງຊິ ອັນນີ້ ເມືອບ້ານນີ້ມື້ນີ້ ຊິແກະຂົນຮອດທ່ຽງພຸ້ນແຫຼະ ຕາມທັນໄດ໋ມື້ນີ້ ບໍ່ທັນກະມື້ອື່ນ ຄັນທັນມື້ນີ້ກະ ອັນນີ້ ສົ່ງຮອດຖຽງນາພຸ້ນເລີຍ. ໂທ້ ຝົນຕົກຢູ່ໃດ໋ ຢູ່ປ່າຢູ່ດົງຢູ່ພູນີ້. ວັນນີ້ຢູ່ບ້ານກໍຝົນບໍ່ຕົກອີກພີ່ນ້ອງເອີຍ ບາດຢູ່ພູຢູ່ປ່ານີ້ ຄືຝົນຟ້າອາກາດຕົກດຸຢູ່ນີ້. ໂອ້ຍ ເມື່ອຍທຸກຄົນ ແກະມາແຕ່ປ່າພຸ້ນ ມາອັນນີ້ຮອດທ່ຽງນີ້ ພໍດີແລ້ວໆເນາະ ແກະຂົນມາແຕ່ 8 ໂມງ ອັນນີ້ກະ 9 ໂມງ 10 ໂມງຍັງ ພໍດີຊົ່ວໂມງປາຍ ຫາກະແລ້ວທຸກຄົນ. ນີ້ເດ້ ໄມ້ແປ້ນກັບໄມ້ເຄືອງເນາະ ຍັງຊິເອົາໄມ້ໃສ່ລົດຊິງອີກ ຊິເມືອແກະຂົນມື້ນີ້ຕາມທັນ. ບາງທີຄັນເຮົາບໍ່ທັນກະຊິໄວ້ຢູ່ເຮືອນ ຄັນທັນມື້ນີ້ກະຊິ ອັນນີ້ ເມືອໄວ້ຢູ່ຖຽງນາເລີຍທຸກຄົນນະ ເພາະວ່າເຮືອນທີ່ເຮົາສ້າງຢູ່ນາບໍ່ທັນແລ້ວເນາະ ບໍ່ເປັນ ອັນນີ້ບໍ່ທັນໄດ້ມຸງ ສັງກະສີບໍ່ທັນໄດ້ມຸງທຸກຄົນນະ ເພາະວ່າງົບເຮົາບໍ່ພຽງພໍແດ່ ບໍ່ມີເງິນຊື້ສັງກະສີ. ປີນີ້ມາ ອັນນີ້ ເອົາສັງກະສີເກົ່າ ຖຽງເກົ່ານີ້ແຫຼະມາມຸງເນາະ. ແລ້ວກະໄມ້ແປ້ນນີ້ຖືກຢູ່ 20 ປາຍທ່ອນ ຫຼືວ່າ 20 ປາຍແຜ່ນທຸກຄົນເອີຍເນາະ. ໄມ້ເຄືອງນີ້ກະໄດ້ຢູ່ 10 ປາຍທ່ອນ. ເມື່ອຍໆ ແລ້ວໆ ທຸກຄົນ ຍັງຊິ ອັນນີ້ເອົາໄມ້ຂຶ້ນລົດຊິງອີກ. ສຳເລັດຮຽບຮ້ອຍ ບັດນີ້ກຽມອອກເດີນທາງເມືອແລ້ວທຸກຄົນເອີຍ. ໄມ້ແປ້ນນີ້ 20 ປາຍ ໄມ້ເຄືອງ ເບິ່ງ ສອງ ສີ່ ຫົກ 10 ປະມານ 10 ປາຍນີ້ແຫຼະ. ແລ້ວກະໄມ້ປະອໍນີ້ ໄມ້ປະອໍນີ້ ໄມ້ນີ້ນີ້ ກະຊິເຮັດຫາຮົ້ວ ແລ້ວກະເຮັດຝາເຮືອນນີ້ ສານ ຕາມທັນແຫຼະພີ່ນ້ອງເອີຍ. ອັນນີ້ກະ 9 ໂມງ 10 ໂມງແລ້ວເດ້ນີ້ ກຽມອອກເດີນທາງເມືອແລ້ວທຸກຄົນ. ແຕ່ວ່າຝົນຍັງຕົກຢູ່ ກະຊິເມືອລຸຍຕາກຝົນເລີຍມື້ນີ້. ກຽມອອກເດີນທາງເມືອແລ້ວທຸກຄົນເອີຍ. ນີ້ ບໍ່ຮູ້ວ່າເສັ້ນທາງເຮົາຊິເປັນຈັ່ງໃດ ຕິດຕາມເບິ່ງນຳກັນ. ເຮັດໃຫ້ຝົນຕົກນີ້ ຢ້ານມັນມື່ນນີ້ແຫຼະ. ໄມ້ນີ້ເຮົາເອົາມາແຕ່ພູເບິດ ໄມ້ເຄືອງເຮືອນ ຫຼືວ່າເຮົາເຮັດກະຕູບອີ່ຫຍັງກໍເອົາມາແຕ່ພູແຕ່ປ່ານີ້ແຫຼະ. ຢູ່ເຂດທາງບ້ານເຮົາບໍ່ຄ່ອຍມີລະຊ່ວງນີ້ ຍາມນີ້ພີ່ນ້ອງເອີຍ. ໄມ້ປະອໍນີ້ກໍມີປະໂຫຍດຢູ່ໃດ໋ ທາງບ້ານເຮົານີ້ ເຮັດສວນຜັກສວນອີ່ຫຍັງຕ່າງໆ ສະບາຍ. ຝາເຮືອນ ຝາອັນນີ້ ກະຕູບ ຖຽງນາ ເຮັດໄດ້ທຸກຢ່າງ ກໍມີປະໂຫຍດ. ເອົາ ກຽມ ໂອ້ໂຫ ເສັ້ນທາງຊິລຳບາກພີ່ນ້ອງເອີຍ. ນີ້ ທາງນີ້ດົນແລ້ວບໍ່ໄດ້ໄປນີ້. ພາກັນອອກຍ່າງເມືອ ຝົນຕົກຢູ່ພີ່ນ້ອງເອີຍ. ເສັ້ນທາງນີ້ກໍລຳບາກເຕີບນີ້ ດົນແລ້ວບໍ່ໄດ້ຜ່ານໄປຜ່ານມາທາງນີ້ ແຕ່ສະໄໝປີ 2023 ຫຼືວ່າ 2018 ພຸ້ນລະ ໄດ້ເຄີຍໄປທາງນີ້. ໂອ້ ເສັ້ນທາງທີ່ລຳບາກທຸກຄົນເອີຍ ເຫັນບໍ່? ມັນເປັນຮ່ອງເນາະ ຖືກນ້ຳເຊາະ ນ້ຳນີ້ກໍໄຫຼຕາມອັນນີ້ ຮອຍລົດນີ້. ໂອ້ໂຫ ທຸກຄົນ ໂອ້ໂຫ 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 ໂຊເຟີລອຍຢູ່ ໂຊເຟີລອຍຢູ່. ນີ້ ເອົາ ພາກັນອອກເມືອນີ້ແຫຼະທຸກຄົນເອີຍ. ຝົນຕົກເນາະ ມື້ວານນີ້ຝົນບໍ່ຕົກ ແຕ່ວ່າຝົນນີ້ຕົກກໍບໍ່ແຮງປານໃດ ທຳມະດາເນາະ. ຊິອັບເດດບ່ອນທາງທີ່ລຳບາກແຫຼະ ໃຫ້ FC ພີ່ນ້ອງເນາະ ໃຫ້ເບິ່ງວ່າວິຖີຊີວິດເຮົານີ້ ກວ່າຊິຜ່ານຄວາມທຸກຄວາມລຳບາກ ພີ່ນ້ອງເອີຍ. ໂອ້ຍ ປຽກເບິດແລ້ວນີ້ ຝົນຕົກນີ້. ຍ່າງເມືອກ່ອນ ໂຊເຟີລົດກໍນຳຫຼັງຢູ່. ບ່ອນໃດທາງບໍ່ສະດວກເນາະ ມັນເປັນຂຸມເປັນອີ່ສັງ ເຮົາກະຊິແປງ ເພາະວ່າເຮົາຍ່າງອອກໄປກ່ອນ ເຮົາແປງທາງເດີ້. ບ່ອນໃດຄ່ອຍທີ່ມັນເປັນຂຸມເປັນຮ່ອງ ເຮົາກະເອົາໄມ້ເອົາຫີນມາມູນ. ໂອ້ ເສັ້ນທາງນີ້ມື່ນເດີນີ້ ຄວາມລຳບາກເດີ. ຝົນຕົກຢູ່ພີ່ນ້ອງເອີຍ. ເສັ້ນທາງນີ້ກໍເລີ່ມລຳບາກແລ້ວເດ້ ຝົນຕົກໜັກ. ໂອ້ ທາງໂຄ້ງນະນີ້ ໄລ່ເຄາະອັນນີ້ລົງຄ່ອຍເດີ້ ມັນມື່ນ ລຳບາກສຸດພີ່ນ້ອງ. ນ້ຳຫ້ວຍກະທານີ້ໃຫຍ່ເຕີບເລີຍ. ຕຳ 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 ຖອຍ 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 ຖອຍ. ຝົນຕົກເບິດມື້ມື້ນີ້ ເຮົາກໍມາຮອດຖຽງນາແລ້ວທຸກຄົນເອີຍ. ມານີ້ ສົ່ງໄມ້ເຄືອງ ແລ້ວກໍໄມ້ແປ້ນ ແລ້ວກໍໄມ້ປອນີ້ ເຮົາກໍມາຮອດພີ່ນ້ອງເອີຍ. ມາແຕ່ພູ ມາແຕ່ສວນບາງຢ່າງນີ້ ເຮົາກໍມາຮອດຖຽງນາເນາະ ສົ່ງໄມ້. ອັນນີ້ຖຽງເຮົານີ້ກໍບໍ່ທັນແລ້ວ ເຮັດແຕ່ມື້ສາມສີ່ມື້ແຫຼະ ສາມສີ່ມື້ກ່ອນເຮັດບໍ່ທັນແລ້ວເນາະ. ສັງກະສີບໍ່ມີພີ່ນ້ອງເອີຍ ເງິນຄຳເຮົາບໍ່ມີ ບໍ່ພໍນີ້ແຫຼະ ກໍເລີຍບໍ່ໄດ້ມຸງ ບໍ່ທັນໄດ້ມຸງ. ແລ້ວກໍໄມ້ແປ້ນຫັກ ອັນນີ້ພີ່ອ້າຍເຮົາກໍເລື່ອຍເນາະ ເຮົາກໍໄດ້ມາສົ່ງມື້ນີ້ ແລ້ວໄມ້ເຄືອງເນາະ. ບໍ່ຮູ້ວ່າຊິໄດ້ມຸງຫຼືບໍ່ ເດືອນນີ້ ຊຸດນີ້ ເງື່ອນໄຂເຮົາບໍ່ພໍ ງົບບໍ່ພໍນີ້ແຫຼະພີ່ນ້ອງເອີຍ. ກຳລັງອັນນີ້ຍົກຂຶ້ນເປັນໂຮງ ບໍ່ທັນເປັນຮູບແບບເນາະ. ເອົາ ພີ່ນ້ອງເນາະ ບ່າວຊີກໍໄດ້ອັບເດດສ່ຳນີ້ໄປກ່ອນພີ່ນ້ອງເນາະ ແລ້ວກໍຂອບອົກຂອບໃຈຫຼາຍໆເດີ FC ພີ່ນ້ອງທີ່ເຂົ້າມາຮັບຊົມ.